ສະບາຍດີເນາະ, ສຳລັບມື້ນີ້ກໍຈະມານຳໃຊ້ໂປຣແກຣມ Snapper ໃນການນຳໃຊ້ໝວດຂອງເລເຊີໃນການຍິງຕົ້ນງານເນາະ. ໄປ ກ່ອນອື່ນເຮົາເຂົ້າທີ່ໂປຣແກຣມໄດ້ເລີຍ. ເມື່ອເຂົ້າມາແລ້ວໂປຣແກຣມຈະຂຶ້ນມາແບບນີ້ເນາະ. ໃຫ້ເຮົາໄປທີ່ໂໝດເລເຊີເນາະ, G code generate ນີ້ເນາະ, ຕິກເຂົ້າໄປເລີຍ. ແລ້ວເຮົາກໍຈະເຫັນໂໝດຂອງງານຕ່າງໆໃຫ້ເຮົາເຫັນເນາະ. ເຊິ່ງໃນນີ້ເລເຊີນີ້ກໍຈະບໍ່ຊັບຊ້ອນຫຼາຍປານໃດເນາະ, ເຊິ່ງມັນຈະອາໄສຮູບພາບທີ່ຈະມານຳໃຊ້ຫັ້ນເນາະ, ເຊັ່ນວ່າ BW ນີ້ເນາະ ຫຼື Black White ນີ້ເນາະ, ຈະມີສີ ຫຼືວ່າຈະເປັນ Gray Scale ເນາະ ຫຼືວ່າ Vector ນີ້ເນາະ ຫຼືວ່າ Text ຈະມີແບບນີ້. ຍົກຕົວຢ່າງວ່າ BW ນີ້ເນາະ, ຂ້າພະເຈົ້າເຂົ້າໄປເນາະ ເພື່ອໄປເລືອກຮູບພາບທີ່ຕ້ອງການ, ເລືອກຮູບພາບທີ່ຕ້ອງການເນາະ. ຍົກຕົວຢ່າງວ່າ ຂ້າພະເຈົ້າຈະເອົາ TCP Drinking Water ນີ້ເນາະ, ເຄີຍໄດ້ອອກແບບໄປ. ເມື່ອໂຫຼດເຂົ້າມາແລ້ວຈະເປັນລັກສະນະຮູບແບບນີ້ເນາະ. ເຮົາກໍມາປັບຂະໜາດວ່າຂະໜາດງານເຮົາເທົ່າໃດ, ຍົກຕົວຢ່າງວ່າ ຂະໜາດ 100 ຈະຫຍັບລົງມາໃຫ້ເນາະ. ງານຂອງເຮົາກໍຈະມາປະມານນີ້ເນາະ, ມັນກໍຈະກັດໄປຕາມແນວ ແລ້ວກໍຢູ່ໃນຈຸດ 0 x 0 y 0 ເນາະ, ແລ້ວກໍອື່ນໆ ໃນເລື່ອງຂອງຄວາມແຮງ ເລື່ອງຂາວດຳເນາະ, ສາມາດປັບຍົກໄດ້. ຫຼັງຈາກນັ້ນ ຖ້າຄິດວ່າມັນໂອເຄແລ້ວ ເຮົາກໍໄປທີ່ Preview ເນາະ. ເມື່ອເຂົ້າ Preview ແລ້ວ ໄປທີ່ Generate G code ເລີຍ. ສັງເກດເບິ່ງວ່າ Generate G code ນີ້ສົມບູນແບບແລ້ວ, ເຮົາກໍໂຫຼດເຂົ້າເພຈເລີຍເນາະ. ແລ້ວກໍຈະຍ້າຍມາຢູ່ໃນໂໝດໜ້າຂອງ XYZ ຄືເກົ່າເນາະ, ຄ້າຍໆແບບເຄື່ອງກັດເລີຍເນາະ. ຈາກນັ້ນເຮົາກໍມາເບິ່ງອີກເທື່ອໜຶ່ງວ່າເໝາະສົມແລ້ວບໍ່, ຄັນວ່າໂອເຄແລ້ວ ເຮົາກໍທຳການເລືອກຫາເຄື່ອງຈັກທີ່ຈະຕ້ອງການສ້າງ, ຈາກນັ້ນກໍເປີດໂປຣແກຣມ. ເມື່ອເປີດໂປຣແກຣມຂຶ້ນມາແລ້ວ ແລ້ວໃຫ້ເຮົາທຳການເພລເລີຍເນາະ, ເພລ ແລະ ເຄື່ອງກັດກໍຈະເຮັດວຽກຕາມແນວທີ່ເຮົາຕ້ອງການຫັ້ນໄດ້ເລີຍເນາະ. ສ່ວນສິ່ງສຳຄັນຄືເພີ່ມເຕີມໃນເລື່ອງຂອງການເຊັດແສງ ຊີໂຣແສງ ແລະ ຊີໂຣແນວແກ່ນຫັ້ນເນາະ ໃຫ້ມີຄວາມສົມບູນ ແລະ ພ້ອມໃຊ້ງານເລີຍເນາະ. ເມື່ອສຳເລັດແລ້ວ ເຮົາກໍທຳການທຳງານໄດ້ເລີຍເນາະ ຈົນກວ່າຈະສຳເລັດວັດທະຈັກຂອງງານເນາະ. ຂໍຂອບໃຈເນາະ.